ໃນວັນທີ 7 ເມສາ 2026 ທີ່ນະຄອນຫຼວງວຽງຈັນ ໄດ້ຈັດພິທີເປີດໂຕສອງໂຄງການໃໝ່ທີ່ໄດ້ຮັບການຊ່ວຍເຫຼືອລ້າຈາກລັດຖະບານຝຣັ່ງ ໂດຍຜ່ານອົງການຝຣັ່ງເພື່ອການພັດທະນາ AFD ຊຶ່ງປະກອບມີ ໂຄງການສ້າງກະສິກຳທີ່ມີຄວາມທົນທານຕໍ່ການປ່ຽນແປງດິນຟ້າອາກາດແບບໄລຍະຍາວ ຫຼື LTS ແລະ ໂຄງການສົ່ງເສີມຊົນລະປະທານໃຫ້ທົນທານຕໍ່ການປ່ຽນແປງດິນຟ້າອາກາດ ຫຼື PPRI ໂດຍການໃຫ້ກຽດເຂົ້າຮ່ວມຂອງທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານນາງ ເບເນດິກ ເດຊອງ ເອກອັກຄະລັດຖະທູດຝຣັ່ງປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ຄຳຜຸຍ ສີບຸນເຮືອງ ຮອງປະທານຄະນະກຳມະການປົກຄອງແຂວງສະຫວັນນະເຂດ, ມີຫົວໜ້າ, ຮອງຫົວໜ້າກົມ, ຜູ້ຕາງໜ້າອົງການຈັດຕັ້ງສາກົນ, ກະຊວງທີ່ກ່ຽວຂ້ອງ, ຊ່ຽວຊານໂຄງການ, ພ້ອມດ້ວຍບັນດາແຂກທີ່ຖືກເຊີນເຂົ້າຮ່ວມ. ສອງໂຄງການນີ້ຖືເປັນຂີດໝາຍທີ່ສຳຄັນໃນການຮ່ວມມືເພື່ອປະກອບສ່ວນເຂົ້າໃນການພັດທະນາຂະແໜງການກະສິກຳ ແລະ ສິ່ງແວດລ້ອມຂອງ ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະການຜະລິດກະສິກຳເພື່ອຄ້ຳປະກັນສະບຽງອາຫານ ແລະ ໂພຊະນາການ ແລະ ການຜະລິດກະສິກຳປຸງແຕ່ງເປັນສິນຄ້າ, ກໍຄືການສະໜັບສະໜູນການສ້າງລະບົບກະສິກຳທີ່ເຂັ້ມແຂງ, ສີຂຽວ ແລະ ຍືນຍົງ. ເປົ້າໝາຍຫຼັກຂອງໂຄງການແມ່ນມີຄວາມສອດຄ່ອງກັບສະພາບການຕົວຈິງຂອງຂະແໜງກະສິກຳ ແລະ ສິ່ງແວດລ້ອມໃນປັດຈຸບັນ, ເຊິ່ງການປ່ຽນແປງດິນຟ້າອາກາດກຳລັງສົ່ງຜົນກະທົບໂດຍກົງຕໍ່ການຜະລິດ ແລະ ການດຳລົງຊີວິດຂອງປະຊາຊົນ. ສອງໂຄງການນີ້ປະກອບດ້ວຍການລົງທຶນລວມກັນ 6 ລ້ານຢູໂຣ, ຊຶ່ງເປັນຕົວແທນຂອງສາຍພົວພັນສອງຝ່າຍທີ່ຍືນຍົງລະຫວ່າງສອງປະເທດ ແລະ ການຮ່ວມມືທີ່ປະສົບຜົນສຳເລັດຢ່າງສູງເປັນເວລາຫຼາຍທົດສະວັດ ລະຫວ່າງກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ອົງການຝຣັ່ງເພື່ອການພັດທະນາ AFD. ເປົ້າໝາຍຮ່ວມກັນຄື ເພື່ອສົ່ງເສີມການກະສິກຳແບບຍືນຍົງ ແລະ ການພັດທະນາຊົນນະບົດ, ໂດຍມີຊາວກະສິກອນລາວ ແລະ ຊຸມຊົນເປັນຈຸດໃຈກາງໃນການຈັດຕັ້ງປະຕິບັດວຽກງານໃຫ້ບັນລຸຕາມເປົ້າໝາຍທີ່ວາງໄວ້.